ທ່ານໄດ້ຟັງຂ້າພະເຈົ້າເວົ້າເຖິງຈິດໃຈມາຫຼາຍແງ່ຫຼາຍມຸມແລ້ວ. ຫຼາຍໆທ່ານອາດຈະສົງໄສວ່າ ເປັນຫຍັງຂ້າພະເຈົ້າຈຶ່ງເວົ້າເຖິງຈິດໃຈ? ຫຼືອາດຈະຖາມວ່າ ຈິດໃຈຂອງເຮົານັ້ນມັນສຳຄັນພຽງໃດ? ເພື່ອຕອບຄຳຖາມນີ້, ຂ້າພະເຈົ້າຂໍຍົກເອົາຄຳເວົ້າພຸດທະພົດຂອງພະສຳມາສຳພຸດທະເຈົ້າຂອງເຮົາມາເວົ້າໃຫ້ບັນດາທ່ານໄດ້ຟັງດັ່ງນີ້. ພະສຳມາສຳພຸດທະເຈົ້າຂອງເຮົາໄດ້ເວົ້າວ່າ ສິ່ງທັງຫຼາຍມີໃຈເປັນຫົວໜ້າ, ມີໃຈເປັນໃຫຍ່, ສຳເລັດໄດ້ດ້ວຍໃຈ. ຖ້າບຸກຄົນມີໃຈດີແລ້ວ, ການເວົ້າກໍຈະດີ, ການເຮັດກໍຈະດີ ແລະ ຄວາມສຸກຍ່ອມຕິດຕາມເຂົາໄປຄືກັບເງົາຕາມຕົວສັນນັ້ນ. ກົງກັນຂ້າມ, ຖ້າບຸກຄົນມີໃຈທີ່ບໍ່ດີແລ້ວ, ການເວົ້າກໍຈະບໍ່ດີ, ການເຮັດກໍຈະບໍ່ດີ ແລະ ຄວາມທຸກຍ່ອມຕິດຕາມຄົນນັ້ນໄປ ຄືກັບລໍ້ກວຽນຕິດຕາມໝູນໄປຕາມຮອຍຂອງງົວຄວາຍທີ່ເປັນຜູ້ລາກກວຽນນັ້ນໄປສັນນັ້ນ. ນີ້ຄືຄຳເວົ້າຂອງພະພຸດທະເຈົ້າ. ສະນັ້ນ ຖ້າເຮົາຫວັງຄວາມສຸກໃນຊີວິດນີ້, ເຮົາຈະຕ້ອງເອົາໃຈໃສ່ຈິດໃຈຂອງເຮົາ.